ໄດ້ບໍ່? ໄດ້ບໍ່? ຈົບດີໄດ໋ ເອີ ຕູນໄດ໋ ໄດ້ບໍ່? ໂອ້ ໂອ້ຍ ໂທລະສັບເຮຍ. ປົງກ່ອນກໍໄດ້ ປົງກ່ອນກໍໄດ້ ປົງນີ້ກ່ອນ ປົງນີ້ກ່ອນ. ໂອ້ໂຫ ໂອ້ ໂອເຄ ເຈັດ ແປດ ເກົ້າ 10 11 ເຫຼືອ 1 ລ້ານກັບ 60 ພັນເດີ. ເອົາ ມີແຕ່ເຈົ້ານົບມື ແລ້ວກໍຂອບໃຈເພິ່ນ. ເອົາ ເງິນພໍ່ໃຈດີເພິ່ນເດີ. ເອົາ ເຈົ້າເກັບໄວ້ເດີນາງເດີ. ຂອບໃຈ. ດີໃຈບໍ່? ດີໃຈ. ມີຄົນເຄີຍເອົາມາໃຫ້ຫຼາຍຊີ້ບໍ່? ມີຄົນເຄີຍເອົາເງິນມາໃຫ້ຫຼາຍຊີ້ບໍ່? ບໍ່ເຄີຍ. ຄັ້ງແລກໄດ໋ນີ້ເນາະ. ໂດຍ ຄັ້ງແລກ. ເຈົ້າຊິເອົາໄປຊື້ຫຍັງນີ້ ເງິນ? ຊື້ເຂົ້າ. ຊື້ເຂົ້າເດ້ ອ້າຍຊື້ມາໃຫ້ເດ້. ຊື້ເຂົ້າເພື່ອ ຊື້ເຂົ້າອີກ. ເຂົ້າມາຕື່ມ. ໂອ້ ເຊົ້ານີ້ໃຜເປັນຄົນລຸກໜຶ້ງເຂົ້າ? ແມ່. ແມ່. ໂດຍ. ເອົ້າ ບັດນ້ອງເດ້? ໄປວຽກແຕ່ເຊົ້າ. ອໍ ໄປວຽກແຕ່ເຊົ້າ. ໂດຍ. ລົງໄປໜຶ້ງຢູ່ນີ້ເລີຍບໍ່? ໂດຍ. ໂອ້ ອັນນີ້ຄືເຮືອນຄົວ ອັນນີ້ເຮືອນຄົວ. ຢ່າໄດ້ແລ້ວ ເຂົ້າໃຈບໍ່ນ້ຳນີ້? ບໍ່ປານໃດເດ້. ບໍ່ເຂົ້າໃຈ ເພາະວ່ານ້ຳນີ້ມັນຕ້ອງ ໂອ້ ເຄີຍຂຶ້ນເທິງ. ໂອ້ ທຳມະຊາດຄັກອີ່ຫຼີອັນນີ້ ທາງຫຼັງນີ້ກະເນາະ. ໂອ້. ນະ ພີ່ນ້ອງ ກາບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ ຍາມບັນຍາກາດຕອນແລງໆ ພີ່ນ້ອງເອີຍເນາະ. ເອົາ ທາງບ່າວລີກັບທີມງານ ພີ່ນ້ອງ ເດີນທາງມາຮອດແລ້ວ ແຂວງສາລະວັນເນາະ ພີ່ນ້ອງເນາະ. ເດີນທາງມາປາໂດ ກໍປະມານ ຈັກຊິໄລ່ໄປແນວໃດ ເພາະວ່າແວະກິນເຂົ້ານຳແດ່ ກິນນີ້ກໍໄດ້. ເດີນທາງມາຮອດຊ່ວງແລງໆ ພີ່ນ້ອງເອີຍເນາະ 5 ໂມງປາຍແຫຼະ ເຜີແປັບດຽວກໍຊິຮອດ 6 ໂມງແລ້ວຈັກໜ່ອຍນີ້ເນາະ. ເສື້ອຜ້າກໍຊິມອມແມມ ພີ່ນ້ອງເອີຍ ແລ່ນໜີຝົນກັບນ້ອງເດີມ ກັບບ່າວເຈັບ ພີ່ນ້ອງເອີຍ ຢູ່ບ້ານນ້ອງເດີມເນາະ. ເອົາ ບ່າວລີເດີນທາງມາຮອດແຂວງສາລະວັນ ບ່າວລີມີອັນນ່າ ເຂົ້າຂອງ ພີ່ນ້ອງ ມາມອບໃຫ້ເຄສໜຶ່ງເນາະ ມາໃຫ້ນ້ອງບົນວ່າຊັ້ນເນາະ ທີ່ບ່າວລີກັບບ່າວເຈັບ ບ່າວຍາວມາແວະຖ່າຍເພິ່ນຢູ່ໂຮງຮຽນແຕ່ກ່ອນເນາະ. ເພິ່ນຢູ່ໂຮງຮຽນຝັ່ງພຸ້ນ ພີ່ນ້ອງເອີຍ ເຮືອນເພິ່ນກຳລັງສ້າງຕອນນັ້ນຫະ ແລ້ວບັດນີ້ແລ້ວເພິ່ນຍ້າຍມາເຮືອນເພິ່ນແລ້ວເນາະ. ບ່າວລີຖ່າຍຄລິບລົງໄປກໍມີທາງຜູ້ໃຫຍ່ໃຈດີເພິ່ນເຫັນ ເພິ່ນເຫັນນຳຊ່ອງບ່າວຍາວດອກ ທາງພໍ່ເພິ່ນເຫັນແຫຼະ ເພິ່ນຝາກເງິນມາໃຫ້ບ່າວລີ 100 ໂດລາ ໃຫ້ຊື້ເຂົ້າຊື້ອີ່ຫຍັງຕ່າງໆ ມາໃຫ້ນ້ອງເພິ່ນແດ່ວ່າຊັ້ນ. ບ່າວລີກໍໄດ້ເດີນທາງມາເນາະ ມາຮອດຕອນຄ່ຳພໍດີ ພີ່ນ້ອງເອີຍເນາະ. ເດີນທາງປະມານ ຄັນຊິແລ່ນອີ່ຫຼີກໍຊົ່ວໂມງປາຍໆ ຫາ 2 ຊົ່ວໂມງຮອດເນາະ ປະມານ 60 70 ຫຼັກ ປະມານນີ້ແຫຼະ ບໍ່ໄດ້ຕັ້ງຫຼັກມາເນາະ. ມີແຕ່ດຽວຊິມາເອົາເຂົ້າຂອງໃຫ້ນ້ອງເພິ່ນ ຊິຫິ້ວໄປໃຫ້ນ້ອງເພິ່ນຢູ່ເຮືອນ ພີ່ນ້ອງເອີຍເນາະ. ດຽວເບິ່ງກ່ອນ ໄປເບຣກກ່ອນໜ້ອຍໜຶ່ງ ດຽວເກັບເຄື່ອງຂອງກ່ອນ. ມາ ພີ່ນ້ອງເອີຍ ບ່າວລີຊື້ ນີ້ແຫຼະ ບໍ່ໄດ້ຊື້ຫຍັງຫຼາຍ ເພິ່ນກະຊື້ເຂົ້າສອບໜຶ່ງ ນີ້ກະ 640 ພັນເນາະ ແລ້ວກະຊື້ໄຂ່ແຜງໜຶ່ງ ແລ້ວກະຊື້ມາມ່າສອງແກັດ ແລ້ວກະສ່ວນທີ່ເຫຼືອບ່າວລີຈະເອົາເງິນໄປໃຫ້ເພິ່ນ ພີ່ນ້ອງເອີຍເນາະ. ຊິເອົາເງິນໄປໃຫ້ນ້ອງເພິ່ນເກັບໄວ້ ເພິ່ນຢາກຊື້ຫຍັງກະຊື້ເອົາວ່າຊັ້ນ ພີ່ນ້ອງເອີຍເນາະ. ດຽວໄປຫານ້ອງເພິ່ນຢູ່ເຮືອນ ຊິຫາມໄປໃຫ້ເພິ່ນເລີຍ. ສະບາຍດີເນາະ ມານຳກັນຫ້າຄົນ ພີ່ນ້ອງ ບ່າວລີ ບ່າວເຈັບ ບ່າວຕູນ ບ່າວຍາວ ບ່າວອານົງເນາະ ມານຳກັນ ພີ່ນ້ອງເອີຍ. ໄປ ວ່າງແລ້ວບໍ່? ເຈົ້າຊິແບກບໍ່? ເອົາແນວນັ້ນເລີຍບໍ່? ຊິຈັບນີ້ມັນກະເທີນ ເຈັບແນ່ ຈັບບໍ່ໄດ້ ຊິແບກເລີຍ. ໂອ້ ຮະ ໂອ້ ມີດບາດມືບໍ່ນະ? ມີດບາດມື ພີ່ນ້ອງ ບາດມືຢູ່ບ້ານ ໄດ້ບໍ່ລະ? ໄດ້ບໍ່ລະ? ຄ່ອຍແບກກໍໄດ້ ໄດ້ຢູ່ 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 ແບກມັນ ອັນນັ້ນມັນ ຈົບດີເດ້ ໄດ້ບໍ່? ໄດ້ບໍ່? ຈົບດີເດ້ ປະຕູນເດ້ ໄດ້ບໍ່? ໂອ້ ໂອ້ຍ ໂທລະສັບເຮຍ ເອົາສອງເຄື່ອງເລີຍ. ດຽວກ່ອນ ດຽວກ່ອນ ປິດໃຫ້ແດ່ ປິດເລີຍ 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 ຖ້າກ່ອນ ຖ້າກ່ອນ ຖ້າກ່ອນແປັບໜຶ່ງ ມາເລີຍ ມາເລີຍ. ບ່າວເຈັບ ຈັບພາບດີໆເດີ ບ່າວເຈັບ ມາ ຮຶບ ໂອ້ ເຮີ້ຍ ເຈົ້າ ເຮີ້ຍ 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 ໂອ້ ອົາໄວ້ໃສລະ ເອົາໄວ້ໃສ? ປົງກ່ອນກໍໄດ້ ປົງກ່ອນກໍໄດ້ ປົງນີ້ກ່ອນ ປົງນີ້ກ່ອນ. ໂອ້ໂຫ ໂອ້ ໂອເຄ ສະບາຍດີ. ອັນນີ້ເຮືອນເຈົ້າບໍ່ນີ້ລະ? ຕະກີ້ນ້ອງເພິ່ນຢູ່ໂຮງຮຽນພີ່ນ້ອງເອີຍ. ຈື່ອ້າຍຢູ່ຕິ? ຈື່ຢູ່. ຈື່ຊື່ຢູ່ບໍ່? ບໍ່ຈື່ບາດນີ້. ຈື່ຜູ້ນີ້ຢູ່ບໍ່? ຈື່. ຊື່ຫຍັງຜູ້ນີ້? ເຈັບ. ຊື່ເຈັບ. ຄືຈື່ຫວາ ຄືຈື່ແຕ່ບໍ່ເຈັບຫວາ? ເປັນຫຍັງຄືຈື່ຊື່ລາວ? ຈື່ແຕ່ຜູ້ດຽວບາດນີ້. ຕອນນັ້ນມາສາມຄົນ. ຖ້າກິນເຂົ້າແລງແລ້ວບໍ່? ກິນແລ້ວ. ກິນກັບຫຍັງ? ປາ. ກິນກັບປາ. ໂດຍ. ພີ່ນ້ອງ ປາມາແຕ່ໃສນັ້ນແຫຼະ? ມາແຕ່ປູກມັນ. ເຈົ້າໄປປູກມັນແລ້ວໄປຫາປາມາເລີຍຊິບໍ່? ໂດຍ. ເອົາແພບັດອ້ອມ ພີ່ນ້ອງ ເຮືອນລາວກໍໄດ້. ໂອ້ ມັນນີ້ບໍ່ ອ້າຍຂໍໂທດ ມັນບໍ່ມີ ເຈົ້າ ເພິ່ນບໍ່ມີເງິນຊື້ຕໍ່ບໍ່ ຫຼືວ່າຈະເຮັດຕໍ່ບໍ່ ຫຼືວ່າຈະເອົາເຮັດໃຫ້? ບໍ່ມີເງິນ. ອ້ອມເບິດເລີຍບໍ່? ມີແຕ່ແພບັດອ້ອມເບິດເລີຍບໍ່ນີ້ລະ? ໂດຍ. ອໍ ໂຕ ພີ່ນ້ອງເອີຍ ຕອນເຈົ້າໄປຢູ່ໂຮງຮຽນນະ ແມ່ນວ່າເພິ່ນກຳລັງປຸກເຮືອນຕົວນີ້ແມ່ນບໍ່? ເປັນໂຄງໄມ້ເກົ່ານະ ອັນນີ້ເຮັດນີ້ກໍໄດ້ພີ່ນ້ອງເອີຍເນາະ. ຈັກຄົນນອນນຳກັນ? ແປດ. ແປດຄົນ. ໂດຍ. ເຈົ້າຫາກັນມາແຕ່ໃສ? ມາແຕ່ປູກມັນ. ມາແຕ່ປູກມັນ. ໂດຍ. ຢູ່ໃສສວນມັນເຈົ້າ? ຢູ່ບ້ານ ບ້ານເຮືອງເກົ່າ. ຮະ? ບ້ານຫຍັງ? ບ້ານເຮືອງ. ບ້ານເຮືອງ. ໂດຍ. ບ້ານເຮືອງເກົ່າ. ບ້ານເຮືອງເກົ່າ. ບ້ານເຮືອງ. ບໍ່ຮູ້ຢູ່ໃສ. ຄືຊິບໍ່ຈັກນະ. ພີ່ນ້ອງເອີຍ ບ້ານຫຶງ ຫຶງບໍ່? ຫຶງຫວງນີ້ບໍ່? ຫຶງ. ຫຶງ. ໂດຍ. ຫຶງເກົ່າ. ຫຶງກາງ. ຫຶງກາງ. ໂດຍ. ເອົາ ລະເກີດວ່າຫຶງ ຫຶງເກົ່າ. ທາງມານີ້ບໍ່? ທາງອ້າຍມານີ້ບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ນັ່ງລົງກໍໄດ້ນະ ນັ່ງຢູ່ນີ້ກໍໄດ້ຕິ ນັ່ງຢູ່ນີ້ແຫຼະ. ເອົ້າ ນັ່ງຢູ່ນຳກັນນີ້ແຫຼະ. ພີ່ນ້ອງ ເຈົ້າມານັ່ງບໍ່? ມານັ່ງນຳກັນບໍ່ ຫຼືວ່າຈັ່ງໃດ? ບໍ່ ນ້ອງຊິນັ່ງນີ້ກໍໄດ້. ມື້ນີ້ອ້າຍຊື້ອັນນີ້ມາໃຫ້ເດີ ຊື້ເຂົ້າ ຊື້ເຂົ້າ ໂອ້ຍ ມີຕົ້ນຫຸ່ນເຈົ້າ ຄັນແບບຄືຫຸ່ນເຮົານີ້ໄດ້ຢູ່. ມັນເປັນໄດ້ຫຸ່ນ ມັນເມື່ອຍ. ໂອ້ ຕ້ອງພິຈາລະນາຕົວເອງແລ້ວແບບນີ້ ພີ່ນ້ອງເອີຍ ອັນ ມີຜູ້ໃຫຍ່ໃຈດີເພິ່ນເຫັນຄລິບເຈົ້າເດີ ເວົ້າເຂົ້າເລື່ອງເລີຍພີ່ນ້ອງ ເພິ່ນເຫັນນຳຊ່ອງບ່າວຍາວທີ່ໄປຖ່າຍເຈົ້າຕອນນັ້ນເດີ ແລະເພິ່ນໃຫ້ອ້າຍຊື້ເຂົ້າ ຊື້ມາມ່າ ຊື້ນີ້ແຫຼະມາໃຫ້ເຈົ້າເດີ. ເພິ່ນຝາກເງິນມາ 100 ດອນ ພີ່ນ້ອງ 100 ດອນລາ. ຈັກຢູ່ບໍ່ເງິນດອນລາ? ພີ່ນ້ອງເອີຍ ເຂົ້າອີ່ຫຼ້າຍັງຢູ່ບໍ່? ຍັງ. ຍັງຫຼາຍບໍ່? ບໍ່. ຕອນນັ້ນເຈົ້າວ່າ ເພາະວ່າບ່າວລີຖາມລາວວ່າ ຖ້າລາວໄດ້ເງິນແລ້ວລາວຊິຊື້ຫຍັງ? ລາວບອກວ່າເຈົ້າຊິຊື້ເຂົ້າແມ່ນບໍ່? ໂດຍ. ອ້າຍຖາມເຈົ້າຕອນນັ້ນ. ບັດນີ້ເຂົ້າເຈົ້າຍັງເຫຼືອສ່ຳໃດ? ສ່ຳບໍ່ນີ້? ເຫຼືອເລີຍເຄິ່ງລົງແລ້ວ. ເລີຍເຄິ່ງ. ກິນໄດ້ຈັກມື້ ສົມມຸດວ່າເຂົ້ານີ້ ເຂົ້ານີ້ອ້າຍຊື້ມາໃຫ້ນີ້? ໄດ້ເດືອນ. ຮອດບໍ່ເດືອນໜຶ່ງ? ຮອດ. ແປດຄົນ. ແປດຄົນພຸ້ນ. ຮອດບໍ່ເດືອນ ແປດຄົນ? ຮອດ. ກິນປະຢັດໄດ້ຫັ້ນນະເນາະ. ຕ້ອງປະຢັດແດ່. ແຕ່ລະມື້ອີ່ຫຼ້າໄປເຮັດຫຍັງ? ຊີວິດປະຈຳວັນເຈົ້າເຮັດຫຍັງນີ້? ມີແຕ່ປູກມັນ ແລະປູກມັນເສຍຫຍ້າ. ປູກມັນເຈົ້າເອງບໍ່ ຫຼືວ່າຮັບຈ້າງ ຫຼືວ່າຈັ່ງໃດ? ມັນພວກຂ້ອຍເອງ. ມັນພວກເຈົ້າເອງ. ຊິແລ້ວແຫຼະ? ແລ້ວ. ຮະ? ຊິແລ້ວແລ້ວ. ຊິແລ້ວແຫຼະ. ໂດຍ. ອີເບິ່ງອ້າຍບໍ່ ອ້າຍພີ້ເດີ ບໍ່ຕ້ອງເບິ່ງເພິ່ນເດີ. ຢ່າເພິ່ນດອກນະ ເພິ່ນມາເບິ່ງ ເພິ່ນເປັນກອງເຊຍຊື່ໆ. ພີ່ນ້ອງເອີຍ ບໍ່ຕ້ອງເບິ່ງ ບໍ່ຕ້ອງ ປູກ ມັນຂາຍບໍ່ລະ? ໂດຍ ປູກມັນຂາຍ. ປີກາຍນີ້ກໍປູກບໍ່? ໄດ້ຈັກລ້ານ? ຫົກ. ຮະ? ຫົກ. ໄດ້ 600,000 ຫຼື 6 ລ້ານ? 6 ລ້ານ. ໄດ້ 6 ລ້ານ. 6 ລ້ານນີ້ບໍ່ໄດ້ພໍໝື່ນໄດ໋ພີ່ນ້ອງເອີຍ ປະມານສັກ 9,000 ກວ່າບາດ ປະມານ 9,000 ປາຍ 9,500 ປະມານນີ້. ເຮືອນແລ້ວຈັກມື້ແລ້ວເຮືອນເຈົ້າ? ດົນລະ. ຮະ? ໄດ້ແລ້ວ. ເຮົາມາເຫິງເຕີບບໍ່? ດົນແລ້ວ ຫຼາຍເດືອນແລ້ວ ເດືອນປາຍແລ້ວ. ແມ່ນບໍ່? ມັນຮອດຕິ? ຮອດ ເພາະວ່າໄຟໄໝ້ເດ້. ເຮົາໄປຕາໂອ້ຍຫັ້ນເຫິງເຕີບບໍ່? ບໍ່ຈື່ແລ້ວ ວັນທີ 9. ວັນທີ 9 ຈື່ຮອດວັນທີພຸ້ນ. ວ່າມື້ນີ້ວັນທີ 10 ມັນກໍເດືອນໜຶ່ງແລ້ວເນາະ ແມ່ນແລ້ວເນາະ ເດືອນໜຶ່ງມື້ວານນີ້ເນາະ. ແມ່ນບໍ່ສ່ຽວ? ວັນທີຫຍັງເຮົາໄປຕາໂອ້ຍຕອນນະ? ໂອ້ຍ ຮອດແລ້ວບໍ່ເດືອນ? ຮອດ. ເຫິງເຕີບແລ້ວຊັ້ນເນາະ. ແຕ່ວັນທີ ບໍ່ຈື່ແລ້ວນະ. ຄັນເບິ່ງໃນໂທລະສັບ ທີ 9 ທີ 10. ໂອເຄ ໂອເຄ ປະມານເດືອນນີ້ແຫຼະເນາະ. ເຈົ້າລະຊື່ບົນ? ໂດຍ. ຊື່ນ້ອງບົນ ອາຍຸເທົ່າໃດເກາະ? 16. 16 ປີ. ໂດຍ. ໄລ່ເລ່ຍກັນກັບນ້ອງສາລີບໍ່ ນ້ອງອັນນັ້ນບໍ່ ນ້ອງສາລີ 14 ຈັ່ງຕິ ນ້ອງສາລີ. ນ້ອງເດີມ 20. ບໍ່ ນ້ອງເດີມໃຫຍ່ໂພດ ນ້ອງເດີມເຈົ້ານະ 20 ແລ້ວນະ ລາວອາຍຸຫຼາຍແລ້ວ. ເຈົ້າໄດ້ຮຽນບໍ່ລະ? ບໍ່. ບໍ່ໄດ້ຮຽນເລີຍບໍ່? ໂດຍ. ປ.1 ປ.ຫຍັງກໍບໍ່ໄດ້ເຂົ້າເລີຍບໍ່? ເຂົ້າຮອດ ປ.3. ເປັນຢູ່ບໍ່? ເປັນແຕ່ບໍ່ເບິດ. ຊິບໍ່ເຈັບຂຽນມາຫາ ຮັກເຈົ້າເດີ ຈະອ່ານອອກຢູ່ບໍ່? ອ່ານອອກ. ອ່ານອອກຢູ່ ແຕ່ອ່ານບໍ່ຫຼາຍນະ ດຽວອອກບໍ່ຫຼາຍ ເຮົາເວົ້ານີ້ເນາະ. ພີ່ນ້ອງເອີຍ ກັບອ້າຍເຫຼືອເງິນມາໃຫ້ເດີຫຼ້າເດີ. ເພິ່ນຝາກເງິນມາ 100 ດອນ ມັນກະ ກໍປຽກບໍ່ໄດ້ ຝົນຕົກ ມັນກະໄດ້ຢູ່ 2 ລ້ານ 2 ລ້ານປາຍໆນີ້ແຫຼະພີ່ນ້ອງເອີຍ 2 ລ້ານ ບ່າວລີເອົາຕອນນັ້ນນະ 2 ລ້ານກັບ 160,000 ເນາະ ແຕ່ວ່າເຮົາຊື້ນີ້ກະ 640,000 ແລ້ວກໍຊື້ຕົວນີ້ນຳແດ່ ອັນນີ້ 300,000 ສອງອັນ ແລ້ວຕົວນີ້ 70,000 ເນາະ. ແລ້ວມັນເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເຫຼືອ 1 ລ້ານກັບ 60,000 ເດີ. ເອົາ ມີແຕ່ເຈົ້ານົບມື ແລ້ວກໍຂອບໃຈເພິ່ນ. ເອົາ ເງິນພໍ່ໃຈດີເພິ່ນເດີ. ເອົາ ເຈົ້າເກັບໄວ້ເດີນາງເດີ. ຂອບໃຈ. ດີໃຈບໍ່? ດີໃຈ. ມີຄົນເຄີຍເອົາມາໃຫ້ຫຼາຍຊິບໍ່? ມີຄົນເຄີຍເອົາເງິນມາໃຫ້ຫຼາຍຊິບໍ່? ບໍ່ເຄີຍ. ຄັ້ງແລກໄດ໋ນີ້ເນາະ. ໂດຍ ຄັ້ງແລກ. ເຈົ້າຊິເອົາໄປຊື້ຫຍັງນີ້ ເງິນ? ຊື້ເຂົ້າ. ຊື້ເຂົ້າເດ້ ອ້າຍຊື້ມາໃຫ້ເດ້. ຊື້ເຂົ້າ ຊື້ເຂົ້າເພື່ອ ຊື້ເຂົ້າອີກ. ເຂົ້າມາຕື່ມ. ໂອ້ ຢາກໄດ້ແຕ່ເຂົ້າເນາະລາວເນາະ. ໂດຍ. ນອກ ບໍ່ມີເຂົ້າມັນກໍຍາກເລີຍ. ສຳຄັນ ເຂົ້າສຳຄັນສຸດເລີຍ ເພາະວ່າເຮືອນແລ້ວກໍເອົາໄດ້ແລ້ວເດ້ນີ້. ໄດ້ກໍຍັງບໍ່ແລ້ວເນາະ. ນີ້ກໍໄດ້ປະມານເດືອນໜຶ່ງວ່າຊັ້ນ. ພີ່ນ້ອງເອີຍ ອ້າຍຖາມອີກນີ້ ນອກຈາກເຂົ້າແລ້ວມີຫຍັງທີ່ເຈົ້າຢາກໄດ້? ຊື້ເຄື່ອງໃຊ້. ຊື້ເຄື່ອງໃຊ້. ໂດຍ. ເຄື່ອງໃຊ້ແບບໃດ? ແບບໃດກໍໄດ້. ເສື້ອຜ້ານີ້ບໍ່? ໂດຍ. ເຈົ້າບໍ່ມີບໍ່? ສິ້ນມີຈັກໂຕສິ້ນ? ຫ້າໂຕ. ໂດຍ. ໂອ້ຍ ຫຼາຍ. ສົມມຸດມື້ແລງນີ້ເຈົ້າຖືກເລກ 400 ລ້ານ ເຈົ້າຊິຊື້ຫຍັງເປັນສິ່ງແລກ? ເຈົ້າຊິເຮັດຫຍັງ? ບໍ່ຕ້ອງ ນອກຈາກເຂົ້າ. ຊື້ລົດ. ລົດຫຍັງ? ລົດໄຖ. ລົດໄຖ. ເດ້ ບໍ່ແມ່ນລົດໄຖເຈົ້າບໍ່ອັນນີ້? ລົດຫຍັງ? ເພິ່ນເອີ້ນລົດຫຍັງອັນນີ້? ລົດຊິງ. ເພິ່ນເອີ້ນລົດຫຍັງອັນນີ້ ບ່າວຕູນ? ຊິງ. ຊິງ. ລົດຊິງ. ຊິງແບບ ບໍ່ແມ່ນໂສດຍັງຊິງໄດ້ ແບບຊິງ. ໂອ້ ຈະໄດ້ຄືວ່າຢາກໄດ້ລົດໄຖ. ເປັນຈັ່ງໃດຄືຢາກໄດ້ລົດໄຖ? ສຳບາຍໄປເຮັດວຽກ. ຂີ່ໄປເຮັດວຽກ. ອ້າຍຖາມສ່ວນຫຼາຍເພິ່ນມີແຕ່ຢາກໄດ້ລົດຈັກ. ເຈົ້າໄປຢາກໄດ້ລົດໄຖ? ຫຼາຍຄົນໄປເຮັດວຽກມ່ວນ ຂີ່ລົດໄຖ. ຂີ່ນຳກັນມ່ວນ ຂີ່ນຳຫຼັງແຕ່ຮ້ອນບຶ້ມໆ ໄປເວົ້າມ່ວນບາດນີ້ ຂີ່ລົດໄຖ. ມ່ວນຫຼາຍ. ພີ່ນ້ອງເອີຍ ໂອ້ຍ ຫຼັງຄາຫຍັງກໍມັນກໍບໍ່ໄດ້ຮົ່ວຕິ ເຮືອນຊານເຈົ້າກໍໄດ້ ເວລາຝົນຕົກ ຖືກຝົນຈັກເທື່ອເລີຍ? ບໍ່ໄດ້ຝົນຈັກເທື່ອ. ຮະ? ບໍ່ວ່າ ມີຕອນເຊົ້າ ຝົນບໍ່ຕົກຕິທາງນີ້? ບໍ່ ບໍ່ໄດ້ຕົກ. ຖືວ່າຍັງບໍ່ທັນໄດ້ຕົກຈັກເທື່ອປີນີ້ເນາະ. ຫ້ວຍ ທາງເຮົາຄືຝົນດີແທ້ ປຽກມາກ. ໂອ້ ສະແດງທາງນີ້ຝົນບໍ່ດີປານໃດຊັ້ນ ສາລະວັນນີ້. ມັນຮ້ອນເນາະ. ເອີຍ ຕອນນີ້ເລີ່ມແລ້ວເດ້ ເລີ່ມຊິຕົກ ແຕ່ວ່າມັນບໍ່ຍອມຕົກ. ໂອເຄ ໂອເຄ ນີ້ກໍອີ່ຫຼ້າເພິ່ນກະ ພໍ່ແມ່ເຈົ້າກໍຍັງມີເນາະ ຍັງເບິດເລີຍ ຍັງພໍ່ແມ່ເພິ່ນກະ ມີນ້ອງຈັກຄົນ? ສາມ. ມີນ້ອງສາມຄົນ ມີອ້າຍມີເອື້ອຍຈັກຄົນ? ມີອ້າຍສອງ. ອ້າຍສອງ. ໂດຍ. ອັນເອື້ອຍມີບໍ່? ເອື້ອຍລູກພໍ່. ເອື້ອຍລູກພໍ່. ໂດຍ. ແລ້ວເຈົ້າລູກໃຜ? ກໍລູກແມ່. ເນາະ ແບບວ່າພໍ່ສອງເມຍ. ພໍ່ລາວມີເມຍສອງຄົນ. ໂດຍ. ລູກພໍ່ ລູກແມ່. ໂອເຄ ໂອເຄເນາະ. ປ້າ ມີແຕ່ເຈົ້າ ອ້າຍຝາກເຈົ້ານົບມືເດີ ນົບມື ແລ້ວກະຂອບບຸນຂອບຄຸນທາງພໍ່ໃຈດີເພິ່ນ ເພິ່ນເປັນຄົນລາວເຮົານີ້ແຫຼະ ແຕ່ເພິ່ນໄປຢູ່ຕ່າງປະເທດພຸ້ນເດີ ເພິ່ນເຫັນເຈົ້ານຳຄລິບຊຸມອ້າຍນີ້ແຫຼະ ແລ້ວເພິ່ນກໍເຫັນ ແລ້ວກໍເພິ່ນສົງສານ ເພິ່ນຢາກໃຫ້ຊື້ເຂົ້າຊື້ເຄື່ອງ ເອົາເງິນມາໄວ້ໃຫ້ເຈົ້າໃຊ້ເດີ. ໂດຍ. ຝາກເຈົ້ານົບມືຂອບມົກຂອບໃຈເພິ່ນແດ່ເນາະ. ມີແຕ່ອັນບາດເຈັບເອົາລົງຈັກໜ່ອຍກໍໄດ້ ຄືຊິເບີດໆ ອັນບໍ່ຢາກເບີດຫຼາຍນະ. ໂອເຄ ຈະນົບມືເດີ ນົບມື ນົບມື ແລ້ວກໍເບິ່ງກ້ອງພຸ້ນເດີ. ພໍ່ໃຈດີເດີ ເພິ່ນບໍ່ໃຫ້ອອກຊື່ອອກສຽງ. ຂອບໃຈພໍ່ໃຈດີ. ໂດຍ. ອວຍພອນ ຂໍໃຫ້ ຂໍຈົ່ງມີແຕ່ຄວາມສຸກ ຈົ່ງມີຄວາມສຸກ ສຸຂະພາບແຂງແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ຍິ່ງໆຂຶ້ນໄປເດີ ຍິ່ງໆຂຶ້ນໄປເດີ. ສາທຸ ສາທຸ ສາທຸ. ຕ້ອງໃຫ້ບາດເຈັບສອນ ພີ່ນ້ອງ ຈື່ແດ່ ຍັງວ່າ ຝຶກໄວ້ ນ້ອງເພິ່ນກໍເວົ້າເບົາໆ ພີ່ນ້ອງເນາະ. ອັນຊື່ສາສະໜາຫຍັງຢູ່ພີ້? ແມ່ນວ່າພຸດ ພຸດຫຼືຜີ? ຜີ. ອຸ້ຍ ເວົ້າເປັນຕາຢ້ານແທ້. ເອົາ ບັດນີ້ບໍ່ເຈັບມານັ່ງພີ້ມາ ບັດນີ້ມາ ຂ້ອຍຊິຈັບກ້ອງໄວ້ ໄປນັ່ງ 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 ໄປນັ່ງ. ສະບາຍດີ ສະບາຍດີ ນັ່ງໃກ້ໆ ນັ່ງນຳກັນຫັ້ນແຫຼະ. ໂອ້ ໄປຈັບກ້ອງ. ໂອ້ ໂອເຄ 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 ເຈົ້າຈະໄປຫາບ່າວອັນນັ້ນບໍ່? ໂອເຄເດີ ບໍ່ຕູ້ເດີ ຂອບໃຈຫຼາຍໆ ໃຈ ຂອບໃຈ. ບໍ່ຮູ້ ເຈີກັນອີກແລ້ວກັບນ້ອງບຸນ. ບໍ່ຮູ້ພີ່ນ້ອງຈື່ໄດ້ຫຼືບໍ່ເນາະ ທີ່ບ່າວລີໃຫ້ ບໍ່ແມ່ນໃຫ້ດອກ ທີ່ບ່າວລີແຊວນ້ອງເພິ່ນສອງຄົນຮອບກ່ອນຫັ້ນນະ ກ່ອນອັນນ່າ ກ່ອນບ່າວລີຊິເມືອແຕ່ເມືອງຕາໂອ້ຍ ຕອນເຮົາໄປບ້ານໄຟໄໝ້ຕອນນັ້ນເນາະ. ເນາະ ຂາດໜ້ອຍໜຶ່ງພີ່ນ້ອງເອີຍ ທີ່ນີ້ຕັ້ງນີ້ກ່ອນ ໝ່ອງມັນຄັກໆ. ພີ່ນ້ອງເອີຍ ຢູ່ບ້ານຫຍັງກໍຫຼາຍ ໃນຊື່ບ້ານນີ້? ບ້ານກະຖາງ. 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 ໂດຍ. ໂອ້ ເຮົາກໍລືມເລີຍວ່າ ອ້າຍຖາມວ່າບ້ານຫຍັງ ລືມເລີຍ. ອ້າຍມາແຕ່ເຊກອງພຸ້ນເດ້ນີ້ ຮູ້ບໍ່? ໂດຍ. ມາແຕ່ທ່າແຕງ ຕັ້ງໃຈເອົາເຂົ້າຂອງນີ້ແຫຼະມາໃຫ້ເຈົ້າ. ໂດຍ. ໄກເດ້. ເຄີຍໄປບໍ່ເມືອງທ່າແຕງ? ເຄີຍໄດ້ຍິນບໍ່? ເຄີຍໄປບໍ່? ເຄີຍໄປເຮັດວຽກ. ຄື ເຮັດວຽກຢູ່ໃສ? ຢູ່ບ້ານໜອງກັນ ເກັບກາເຟ. ເອົ້າ ໃກ້ທ່າແຕງ. ຢູ່ບ້ານນ້ອງເອງ. ເວົ້າໄປ. ບໍ່ແມ່ນນ້ອງກັນ ຊິຮອດບ້ານຫ້ວຍດຳແລ້ວ ບ້ານນ້ອງຫັ້ນນະ ບໍລິສັດວຽກຫັ້ນນະ ໄປປະມານຫຼັກໜຶ່ງກໍຮອດບ້ານອ້າຍແລ້ວ ບໍ່ແມ່ນນ້ອງກັນເດ້. ໂອ້ ກໍປາກກາເຟຫັ້ນເດ້. ແຖວບ້ານອ້າຍນະ. ໂດຍ. ໄປຍ່າງໄປໜ້ອຍໜຶ່ງກໍເຫັນບ້ານນະ. ເຄີຍໄປບໍ່? ໜ້ອຍໜຶ່ງວິດ. ບໍ່ເຄີຍ. ບໍ່ເຄີຍເລີຍ. ເຈົ້າໄປເຮັດວຽກຢູ່ພຸ້ນ? ໂດຍ. ດົນບໍ່ນາງໄປເຮັດ? ບໍ່ໄດ້ດົນ ເດືອນປາຍ. ໂອ້ ຄືມາໄວແທ້. ໄດ້ເດືອນເທົ່າໃດ? ເກັບກາເຟ. ເດືອນ ຫຼືວ່າເປັນວັນ? ເປັນວັນ. ວັນເທົ່າໃດກໍ? ແບບເຂົາເອົາເປັນກິໂລ. ອໍ ກໍເອົາເປັນກິໂລ ແຕ່ວ່າມື້ໜຶ່ງນີ້ນ້ອງໄດ້ເງິນເທົ່າໃດ? 200,000 ແສນປາຍ. 200,000 ແສນປາຍ. ອໍ ໂອເຄ ແລ້ວກໍນ້ອງເອົາເງິນນັ້ນນີ້ໄປເຮັດຫຍັງ? ມາຊື້ເຂົ້າ. ມາຊື້ເຂົ້າອີກແລ້ວ. ມີແຕ່ເຂົ້າອີ່ຫຼີ ເຂົ້າກັບເຂົ້າ. ອັນ ອ້າຍຖາມລາວບໍ່ກີ້ນີ້ ອັນ ເຈົ້າເຮັດໄຮ່ເຮັດນາບໍ່? ອ້າຍຖາມລາວບໍ່? ບໍ່ໄດ້ເຮັດນາ. ບໍ່ໄດ້ເຮັດໄຮ່ອີກ? ເຮັດໄຮ່ ແຕ່ບໍ່ໄດ້ເຮັດນາ. ເຮັດໄຮ່ແລ້ວກໍປູກມັນນຳ. ເຮັດໄຮ່ ປູກເຂົ້າ. ປູກເຂົ້າ ມັນບໍ່ໄດ້ປູກບໍ່? ແບບປູກພ້ອມກັນນີ້ໄດ້ບໍ່? ໄດ້. ໄດ້. ໂດຍ. ເຮັດມັນແຫຼະ ກໍເລີຍບໍ່ໄດ້ປູກເຂົ້າ. ບໍ່ ປູກເລີຍ ປູກເຂົ້າປູກມັນເລີຍ. ປູກສະຫຼັບກັນເລີຍ ໄປນຳກັນຫັ້ນ ປູກທັງມັນທັງເຂົ້າ. ໄດ້ບໍ່ແບບນັ້ນ? ແບ່ງເຄິ່ງ. ອໍ ແບບ ເຄິ່ງໜຶ່ງເຂົ້າ ເຄິ່ງໜຶ່ງມັນ ຄົນລະສ່ວນ. ແຕ່ວ່າມັນໄດ້ບໍ່ຫຼາຍບໍ່ນະ? ໄດ້ບໍ່ຫຼາຍ. ມັນບໍ່ກຸ້ມກິນວ່າຊັ້ນຊະ. ໄດ້ຈັກສອບ? ປີລະ 10 ສອບ. ໂອ້ ໂອ້ ບໍ່ພໍແລ້ວ 10 ສອບ 10 ສອບ 10 ສອບເຂົ້າເປືອກບາດ ຄົນບໍ່ຄົນແປດຄົນ ໂຢ. ປີສີ່ ບັດສີ່ແລ້ວກໍປະມານຢູ່ ໄດ້ບໍ່ ຫ້າສອບ? ບໍ່ໄດ້ ຫ້າ ໄດ້ບໍ່? ໄດ້ ຫ້າ ຫົກເນາະ. ຫ້າ ຫ້າສອບເລີຍ. ເນາະ ເຮັດເບິ່ງໜ້ານ້ອງກໍຊິໜ້າຊີດໆ ຄືຊິເຮັດວຽກຫຼາຍ. ແຕ່ກ່ອນບໍ່ແມ່ນອັນນີ້. ແຕ່ກ່ອນຄືຊິໜ້າໃສໆກວ່ານີ້ຢູ່ ອັນນີ້ຄືຊິເຮັດວຽກຫຼາຍເບິ່ງຊົງນີ້. ນອນມື້ຄືນນີ້ກໍຝັນດີຢູ່ບໍ່? ຄິດວ່າມີຄົນເອົາເງິນເອົາຫຍັງມາໃຫ້ຢູ່ບໍ່ ນອນມື້ຄືນ? ໂດຍ. ຮະ? ຝັນເຫັນແບບເຂົາໄປແຫະເຄື່ອງ ຂ້ອຍບອກໃສ່ແມ່ ແມ່ວ່າແຄ່ຝັນຊື່ ໆ. ຝັນວ່າຈັ່ງໃດເກາະ? ຝັນເຫັນເຂົາໄປແຫະເຄື່ອງ. ຝັນແບບວ່າມີຄົນມາໃຫ້ ເອົາເຄື່ອງມາໃຫ້ນະ ແບບນັ້ນ. ເບິດໄປສ່ຳນັ້ນບໍ່ ຄວາມຝັນ? ສ່ຳນັ້ນ. ເຄື່ອງຫຍັງແຫຼະ? ແບບເສື້ອ ເສື້ອອີ່ຫຍັງ ຊົງເສື້ອ ຊົງເສື້ອ. ແຕ່ວ່າອັນນີ້ບໍ່ແມ່ນຊົງເສື້ອນະ ເຂົ້າ. ມີອີກຄວາມຝັນໜຶ່ງ ມີ ນ້ອງເພິ່ນວ່າບາງຢາ ຝັນຈັ່ງໃດ ບາງຢານະ ຕອນໄປຖ່າຍຄລິບອ້າຍມາໃໝ່ໆນະ ນ້ອງເລົ່າຢູ່ເດ້ ລືມນະ. ລືມແລ້ວ ບໍ່ຈື່. ຝັນວ່າຜູ້ບ່າວຊິມາຫາບໍ່ ຫຼືວ່າຈັ່ງໃດ? ຝັນເຫັນ ໂອ້ ຝັນເຫັນໃຜ ກະ ປົກກະຕິນີ້ກະ ຖາມໂລດ ເຈົ້າຢາກຖາມຫຍັງເນາະ ຖາມໂລດນະ. ສຳພາດໃຫ້ນີ້ ຖາມໂລດ ເຈົ້າຢາກຖາມຫຍັງ ຖາມໂລດ ຖາມນ້ອງ. ຖາມໄດ້ເນາະ ບັດນີ້ ວ່າຕອນເຊົ້ານີ້ໃຜເປັນຄົນລຸກໜຶ້ງເຂົ້າ? ແມ່. ແມ່. ໂດຍ. ເອົ້າ ບັດນ້ອງເດ້? ໄປວຽກແຕ່ເຊົ້າ. ໂອ້ ໄປວຽກແຕ່ເຊົ້າ. ໂດຍ. ລົງໄປໜຶ້ງຢູ່ນີ້ເລີຍບໍ່? ໂດຍ. ໂອ້ ອັນນີ້ຄືເຮືອນຄົວ. ໂດຍ. ອັນນີ້ເຮືອນຄົວ. ຢ້ານໄດ້ແຫຼະ. ຕອນແລງນະ ຕອນແລງເຂົ້າ. ຂ້ອຍ. ນ້ອງເນາະ. ໂດຍ. ນ້ຳເດ້ ນ້ອງໄດ້ມາແຕ່ໃສນະ? ນ້ຳຫ້ວຍ. ເອົ້າ ນ້ຳຫ້ວຍ. ໂດຍ. ເອົາ ນ້ອງກິນນ້ຳຫ້ວຍບໍ່? ໂດຍ. ເອົ້າ ມັນເປື້ອນເດ້. ໂຕ່ງເອົາ. ໂຕ່ງເອົາ. ໂດຍ. ໂຕ່ງແລ້ວກໍມາຕົ້ມ ແມ່ນບໍ່? ໂດຍ. ອ້າຍ ກິນນ້ຳຫ້ວຍນະ. ຢູ່ໃສຫ້ວຍລະ? ຫ້ວຍນີ້ ໃກ້ໆນີ້. ມັນຂຸ່ນເດ້ນ້ຳຫ້ວຍນີ້ ກິນເລີຍບໍ່? ບໍ່ໄດ້ຂຸ່ນ. ບໍ່ຂຸ່ນ. ພາລົງໄປຕັກເບິ່ງແດ່ໄດ້ບໍ່? ເຂົາຕ້ອງເອົາກັບທໍ່. ອໍ ຢາກເບິ່ງ. ພາໄປເບິ່ງໄດ້ບໍ່? ພາອ້າຍໄປຕັກໄດ້ບໍ່? ເຈົ້າຕັກຈະໄດ້ແບບໃດ? ເກັບໄວ້ກ່ອນ ເກັບໄວ້ກ່ອນ. ໃກ້ໆ ໄກບໍ່ລະ ຫຼືໃກ້? ໃກ້ໆນີ້. ໄປໆ ໄປເບິ່ງໃນຫ້ອງນີ້ລະວະ. ໂດຍ. ເຈົ້າເກັບ ບໍ່ ຖືໄວ້ກ່ອນ ເຫ່ຍໄດ້ຫາ. ບໍ່ເປັນຫຍັງ. ເຫ່ຍໄດ້ ຖືໄປ. ໄປໆ ໃຫ້ແມ່ບໍ່? ໃຫ້ແມ່ໄວ້ບໍ່ ຫຼືວ່າຈັ່ງໃດ? ໃຫ້ແມ່ໄວ້. ໄປ ໃຫ້ແມ່ ໄປ ພີ່ນ້ອງເອີຍ. ໃສ ຢູ່ໃສ ນ້ຳຫ້ວຍນ້ຳຮ່ອງຢູ່ໃສ? ໂອ້ ໂອ້ ມັນມີຫ້ວຍອັນນີ້ເນາະ. ອັນໃດຫ້ວຍ? ໂອ້ ໄກຢູ່ ໄກຢູ່. ບໍ່ເຂົ້າໃຈເດ້. ເອົາ ໄດ້ມາແຕ່ໃສນີ້? ຕໍ່ເອົາ. ຕໍ່ເອົາຈາກໃສ? ແຕ່ທໍ່. ບໍ່ ນ້ຳມັນມາແຕ່ໃສນ້ຳ? ແຕ່ຫ້ວຍ. ນ້ຳຫ້ວຍ. ໂດຍ. ເອົາ ແລ້ວມັນຢູ່ໃສລະ? ຢູ່ເທິງ. ເອົາ ບັດເປີດກັນໄດ້? ເປີດ ມັນບໍ່ໄດ້ເປີດ. ອັນນີ້ລະເພິ່ນຕໍ່ ຕໍ່ມາແຕ່ນ້ຳຫ້ວຍ. ບໍ່. ໂອ້ ເສຍເລີຍເນາະ ບໍ່ໃສ່ເກີບ. ໂອ້ ນີ້ ໂອ້ ເພິ່ນຕໍ່ມາແຕ່ພີ້ ແຕ່ວ່າຢາກໃຫ້ອີຫຼ້າ ນີ້ ຢາກໃຫ້ອີຫຼ້າພາມາເບິ່ງໝ່ອງຕົ້ນຕໍມັນຫັ້ນນະ. ເອົາ ມັນຂຶ້ນໄດ້ຈັ່ງໃດ ຍັງງົງຢູ່. ເຂົ້າໃຈບໍ່ນ້ຳນີ້? ບໍ່ປານໃດເດ້. ບໍ່ເຂົ້າໃຈ ເພາະວ່ານ້ຳນີ້ມັນຕ້ອງ ໂອ້ ບໍ່ເຄີຍຂຶ້ນເທິງ. ໂອ້ ທຳມະຊາດຄັກອີ່ຫຼີອັນນີ້ ທາງຫຼັງນີ້ກະເນາະ. ໂອ້ ເຂົ້າໄປ ອັນນີ້ທໍ່ຢູ່ໄກ ເຄີຍເຫັນແມ່ນບໍ່? ເອີຍ ນີ້ທໍ່. ໂອ້ ເນາະ ບາງມື້ກໍຕັກຢູ່ນີ້. ໂດຍ. ນ້ອງອາບຢູ່ນີ້ບໍ່? ໂດຍ. ນ້ຳມາແຕ່ຫ້ວຍນີ້ບໍ່ນາງ? ຫ້ວຍ ຢູ່ເທິງພຸ້ນ. ໂອ້ ບ່ອນມັນສູງ. ໂດຍ. ໂອ້ ອັນນີ້ກໍຕານີ້ທາງຕ່ຳ ມັນກໍເລີຍ ອັນນີ້ບໍ່ໄດ້ໃຊ້ ຕົວນ້ຳບໍ່ໄດ້ໃຊ້ອັນນີ້. ໃຊ້ຄືກັນ. ນ້ອງອາບຢູ່ໃສ? ນ້ອງອາບນີ້ ຢູ່ນີ້. ມາອາບນ້ຳຢູ່ນີ້ບໍ່? ໂດຍ. ມັນຂຸ່ນໃດນ້ຳ. ບໍ່ໄດ້ຂຸ່ນປານໃດ ມັນສະບາຍອາບຢູ່ນີ້. ກໍສະບາຍ ກໍບໍ່ໄດ້ເວົ້າວ່າຫຍັງ ຄັນລົມເຈັບ. ມັນບໍ່ມີປີງບໍ່? ບໍ່. ໂອ້ ນ້ຳແບບນີ້ບໍ່ມີປີງ ມັນຊິຕັກນ້ຳຈັ່ງໃດ? ມາ ຂ້ອຍຊິຕັກເອງ. ມຶງໄປຕັກນຳນ້ອງເພິ່ນ. ເບິ່ງນັ້ນ ເບິ່ງນັ້ນ ເດ້ຢູ່ຫັ້ນໄປ. ທາງພຸ້ນບໍ່? ຈະໄປແລ້ວເດີ ຂ້ອຍຊິຢູ່ພີ້ເດີ. ເຈົ້າຕົງມາແຕ່ນ້ຳ ມາແຕ່ນີ້ ອັນນີ້ ເບິ່ງໄດ້ບາດເຈັບເວີຍ. ຢູ່ນີ້ ຕັກຢູ່. ໃສ່ໄປຜູ້ ເອົາ ຕັກເລີຍ ຕັກເລີຍ ຕັກເລີຍ. ໃສ່ ໃສ່ຢູ່ ຕັກແລ້ວເອົາເມືອຕົ້ມ ຈັ່ງກິນ. ຄັກຢູ່ພີ່ນ້ອງເອີຍ ສຽງໂພດບົວບົວ. ຕັກເອງເນາະ ລອງຕັກ ຄັນບໍ່ຕັກກໍບໍ່ຮູ້ເດ້ ຕ້ອງພິສູດຕົວຈິງເລີຍພີ່ນ້ອງ. ແຕ່ບໍ່ ໂອ້ ບັນຍາກາດດີອີ່ຫຼີຢູ່ພີ້. ໂອ້ ເປັນຮ່ອງເປັນຫ້ວຍໄດ໋ພີ່ນ້ອງເອີຍ. ບັນຍາກາດເນາະ ດີເຫຼືອເກີນ ບັນຍາກາດລົມເຢັນໆ ເປັນກ້ອນຫີນ. ໂອ້ ໂຕ ເຮັດກວນໃນໜັງເຂົາເຈົ້າມາຫຼິ້ນກັນ. ວ່າໄງ ໂອ້ ໝ່ອງຕັກນ້ຳເພິ່ນເນາະ. ໂດຍ. ມີແຕ່ດິນແບບນີ້ເລີຍນີ້ເນາະ ເບິ່ງແດ່. ໂອ້ ໝາກຫຍັງ ເຮົາກິນໄດ້ບໍ່ໝາກ? ກິນໄດ້ ເນາະ. ໝາກໄດ້ເລີຍ ໝາກໄດ້ເລີຍ. ນີ້ໆໆ ກິນບໍ່? ເອົາ ນ້ອງຊິຂຶ້ນ ຂຶ້ນ. ເວົ້າໄປ ເວົ້າໄປ ຕົກເດ້ເຮີ້ຍ. ເອົາ ວ່າຊິຂຶ້ນອີກ ໃສ່ຂຶ້ນ ໄປໃສ່ສິ້ນ ມັນຊິຂຶ້ນ. ຂຶ້ນໄດ້ນະ? ໄດ້ ສະບາຍ. ປ່ຽນແລ້ວເນາະ. ໂດຍ. ໄອ້ນ້ອງເພິ່ນປ່ຽນແລ້ວ ໃຜຊິຂຶ້ນ? ໂອ້ ເກັ່ງ. ໂອ້ ທາງຫຼັງ ອັນທາງຫຼັງເພິ່ນເປັນອີກສີໜຶ່ງ ເຮືອນອີ່ຫຼ້າເພິ່ນ ເປັນແພ. ບໍ່ໜາວບໍ່ນອນກາງຄືນ? ບໍ່. ບໍ່ໜາວ? ໂດຍ. ມີຜ້າຫົ່ມເນາະ? ມີ. ເປັນແພບັດອີກສີໜຶ່ງອັນນີ້. ໂອ້ ຢູ່ຍາກແລ້ວແບບນີ້. ໂອເຄ ໂອເຄ. ໄດ້ບໍ່? ມັນໄດ້. ຕັ້ງໄວ້ຫັ້ນບັດນີ້ຕິ. ໂອເຄ ໄປຂຶ້ນເບິ່ງເຮືອນຈັກໜ່ອຍ. ໄດ້. ຂຶ້ນໄດ້ບໍ່? ເບິ່ງ ຂໍອະນຸຍາດເດີ. ໄດ້. ຂໍອະນຸຍາດເດີ. ໂອເຄ ໄປແລ້ວ ເຈົ້າໃຫ້ເຂົາເຈົ້າໂຈມຂຶ້ນໃຫ້ເດີ ເຂົ້າເດີ. ໂດຍ. ໂອ້ ບໍ່ທັນແລ້ວ. ເສດຜູ້ຊາຍຫຼາຍຄົນຢູ່. ໂອເຄ ໂອ້ຍ ມັນກໍໜາວແລ້ວເນາະ. ໂອ້ ນອນກັນແບບນີ້ເລີຍອັນນີ້. ໄດ້ບໍ່ນອນເນາະ? ນີ້ ໄດ້. ເອົ້າ ບໍ່ນອນນອນ ຄືວ່າ ໂອເຄ ນອນກັບໃຜນັ້ນລະ? ຜູ້ດຽວ. ຜູ້ດຽວ? ໂດຍ. ພໍ່ແມ່ເດ້? ນອນໃຜນອນມັນ. ໂດຍ. ບັດຢູ່ນີ້ເດ້? ອ້າຍ. ອ້າຍເນາະ. ໂອ້ ບໍ່ທັນແລ້ວເດີ ບໍ່ແລ້ວງ່າຍ. ຝົນຕົກກະພະນີ້ເນາະນາງເນາະ. ບໍ່ເຫຼືອ. ຄືວ່າລາວຍັງບໍ່ທັນຖືກຝົນ. ເຈົ້າວ່າບໍ່ທັນຖືກຝົນຫວາ? ຖ້າວ່າຝົນ ນັບແຕ່ເຮັດມານີ້ ເຄີຍບໍ່ ຝົນຕົກ? ຍັງຢູ່ ລາວວ່າຍັງຢູ່ເດ້. ຮຽບຮ້ອຍເລີຍນີ້ ເປັນໂຄງໄມ້ກັບ ແຕ່ວ່າໄມ້ງາມເນາະ ໄມ້ອັນນີ້ງາມແທ້. ໂອ້ ເປັນລຳເລີຍ. ໄມ້ຫຍັງເອີ້ນ? ບໍ່ຮູ້. ບໍ່ຈັກດອກ ແຕ່ວ່າສັງກະສີນີ້ ສັງກະສີເກົ່າ ຫຼັງກະເບື້ອງເກົ່າ ອ້າຍເບິ່ງ. ໂດຍ. ກະເບື້ອງມືສອງບໍ່? ຈັກຊິແມ່ນເອົາມາແຕ່ໃສກະເບື້ອງນີ້ລະ ບໍ່ຈັກບາດນີ້. ກະເບື້ອງເກົ່າ ກະເບື້ອງເຂົາເຮັດງານເກົ່າ ແບບກະເບື້ອງເອື້ອຍຊື້ໃຫ້ ເອື້ອຍຢູ່ໜອງສູງຊື້ໃຫ້. ອໍ ເອື້ອຍໜອງສູງ ບ້ານໂລໂກ້. ເອື້ອຍຢູ່ພຸ້ນບໍ່? ເອື້ອຍລາວຢູ່ພຸ້ນ. ເອົາຜົວບໍ່? ເອົາຜົວຢູ່ພຸ້ນ. ເອົາ ຢູ່ໜອງສູງ ບ້ານບໍ່ໂກ້ ຮູ້ຈັກບໍ່? ບ້ານບໍ່ໂກ້ ວິດບ້ານບໍ່ໂກ້ນັ້ນເອງ ແຖວນັ້ນນະ ບາງທີບໍ່ຮອດບ້ານບໍ່ໂກ້ຊ້ຳ ບ້ານໜອງສູງ. ທ່າແຕງພຸ້ນແຫຼະເນາະ. ບໍ່ ປາກຊ່ອງ. ປາກຊ່ອງບໍ່? ແມ່ນ. ໂອ້ ໂອເຄ ໂອເຄ ໄປຊັ້ນນະ ມີແຕ່ອ້າຍລາໄດ້ແລ້ວບັດນີ້ເດີນາງເດີ. ໂດຍ ມີໂອກາດຊິມາຢ້ຽມໃໝ່ ເອົາໄມ້ນຳນ້ອງເພິ່ນນີ້. ຂໍອະນຸຍາດເດີນ້ອງເນາະ. ໂອເຄ ໂອເຄ ໄປ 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 ໂອເຄເດີ. ໄປ ພີ່ນ້ອງເອີຍ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ນີ້ກໍເປັນບັນຍາກາດຢູ່ເຮືອນນ້ອງເພິ່ນ ນ້ອງບົນວ່າຊັ້ນ ພີ່ນ້ອງເອີຍເນາະ. ປ້າ ເຮືອນຊານກໍຖືວ່າໃຫຍ່ໂຕຢູ່ ແຕ່ວ່າມັນ ອັນນ່າ ທຶນລາວມັນບໍ່ພໍ ພີ່ນ້ອງ ຜ້າບັດອ້ອມເອົາວ່າຊັ້ນເນາະ. ໄປ ມີແຕ່ບ່າວລີເອງກໍຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ທາງພໍ່ໃຈດີ ເພິ່ນຢູ່ທາງຕ່າງປະເທດນະ ເພິ່ນຝາກເງິນມາ 100 ດອນ ໃຫ້ບ່າວລີເອົາມາໃຫ້ ຊ່ອຍເຫຼືອນ້ອງບົນແດ່ເດີວ່າຊັ້ນ. ເອົ້າ ໃຫ້ພໍ່ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເດີ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເນາະ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາເນາະ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີພໍ່ເດີ ສາທຸ. ສຳລັບຄລິບນີ້ໄປແລ້ວ ຢູ່ດີມີແຮງພີ່ນ້ອງ ບາຍບາຍ ໂດຍ.